ມາມື້ນັ້ນຫັ້ນເດ້. ແມ່ນ ກໍເພິ່ນມາໄດ້ ມັນວ່າມື້ເຊົ້າເພິ່ນເດີ ລູກເດີ ຊິໄປຕະຫຼາດ. ຫຶ? ມັນວ່າມື້ເຊົ້າຊິໄປຕະຫຼາດ ມັນວ່າ. ບໍ່? ກໍເລີຍບໍ່ໄດ້ມາ ແຕ່ຂ້ອຍເພິ່ນເອົາກໍໃຫ້ ຖ້າ 6 ໂມງ 6 ໂມງກໍຍັງບໍ່ທັນມາ. ບໍ່ທັນມາ ເອງວ່າອ້າຍເຂົາມາຊິອອກຢູ່. ເພິ່ນນັດເຈົ້ານັ້ນບໍ່? ບໍ່ແມ່ນເພິ່ນວ່າຊິອອກປ້າກ່ອນເດີ ຊິປະຈັກ ເພິ່ນບໍ່ໄດ້ນັດວ່າໄປຕະຫຼາດປະຈັກ. ຈັກໄດ້ກໍຈະວ່າ ທາງແມ່ຕູ້ນະຖ້າບໍ່? ຖ້າລາວຊິມາອີກຫັ້ນບໍ່? ບໍ່ໄດ້ໃຫ້ຖ້າ ທັງໝົດມາຊື້ ຄືມາເຊົ້າໃຫ້ຖ້າ. ມາເຊົ້າລາວວ່າຊື້ມາ ມື້ເຊົ້ານີ້ມານະລູກເອີຍ ຊື້ໄປຕະຫຼາດ ແລ້ວກໍຊື້ເອົາເຂົ້າ ແລ້ວກໍມາຫາເປ້ ຫຼືຖ້າສອງມື້ເອງຖ້າໄວ້ ມື້ນີ້ໄປແຮງເຫັນມື້ເຈົ້າ. ສອງມື້ພຸ້ນຖ້າບໍ່ໄດ້. ບໍ່ໄດ້ນັດເຈົ້າວ່າແນວໃດ? ວ່າໄປຊື້ເຂົ້າ. ບໍ່ໄດ້ວ່າຊິຊື້ເຂົ້າມາໃຫ້. ໄດ້ຍິນທາງອ້າຍເພິ່ນວ່າຢູ່ເນາະ ວ່າຊິຊື້ເຂົ້າເນາະ. ແຕ່ວ່າເງິນສ່ວນທີ່ເຫຼືອຫັ້ນບໍ່ຈັກ. ເງິນເຫຼືອຫັ້ນແຫຼະ. ເອົາໄວ້ຊື້ເຂົ້າ. ໄດ້ຍິນ ຖ້າ ສອງມື້ບໍ່ເຫັນຈ່ອຍ. ເພິ່ນຂຶ້ນເຊໂປນແລ້ວຕູ້ເອີຍ. ເພິ່ນຂຶ້ນເຊໂປນແລ້ວ. ດຽວເພິ່ນຊິລົງມາ. ເພິ່ນນັດກັບເຈົ້າວ່າຕິ? ແມ່ນ ໆ ນັດວ່າຊິຊື້ເຂົ້າມາໃຫ້ຊິບໍ່? ແມ່ນ ນ້ອງຊິໃຫ້ເກີດແລ້ວ. ຫຍັງເກີ ໄດ້ອັນນັ້ນຢາກມັນ ຢາກໄດ້ຢາງມັນ. ມັນວ່າຈາຂະໜົມຄືນີ້. ເຮີ້ຍ ຄືຈະວ່າປຸບກັນແຊວຊະບາດນີ້. ມາໂຕ ເບິ່ງນັ້ນ ເບິ່ງ ເບິ່ງ ເກີ ອາຍເດັກນ້ອຍບໍ່? ອາຍເດັກນ້ອຍບໍ່ໂຕ? ເປັນຈັ່ງໃດເຈົ້າ? ໝາກສາລີກໍມີເນາະ. ໂອ້ຍ ຄົບເດ້ ຊ່ວງນີ້ແຫຼະເກີເອີຍ ໝາກສາລີນະ. ໝາກຖົ່ວງາມມາເລີຍ. ບໍ່ແລ້ວກໍໄປຂໍຂີ້ຝຸ່ນນັ້ນເຮືອນແມ່ຕູ້ປະ. ເຮືອນແມ່ຕູ້ 6 ປີປະ. ໃສ່ອັນໝາກແຕງ ໝາກອັນສາລີຕົ້ນນະ ອັນຜັກຫຍ້າກາຫຸ່ນນະ. ແປັບໜຶ່ງເດ້. ຮະ? ຖອຍຫຼັງກ່ອນ. ເປັນຫຍັງ? ຖອຍຫຼັງກ່ອນ. ໂອ້ຍ ຝັນເດັກນ້ອຍພີ່ນ້ອງເອີຍ. ສະບາຍດີເດີ ສະບາຍດີ. ໂອ້ຍເນາະ ໄປ ພໍດີທາງບ່າວຕູນກໍຊິໄປຢ້ຽມທາງແມ່ຕູ້ເພິ່ນກ່ອນ ອາຍຸ 6 ປີພີ່ນ້ອງ. ເປັນຈັ່ງໃດແດ່ ທາງບ່າວຕູນກໍບໍ່ໄດ້ເຂົ້າມາຫຼາຍມື້ຫຼາຍວັນແຫຼະ. ໂອ້ ຕຽມເຊັດຊານບໍ່ນີ້? ປາດໂທ້ ເນາະ ເອົາຄັກໆເດີ ໄມ້ລຽງລຳຊ້ຳ. ສະໝ້ອຍສະໝິ່ງຢູ່ບາດນີ້ພີ່ນ້ອງເອີຍ. ນີ້ແຫຼະ ຕູບນ້ອຍຄອຍນາງ ເຮືອນເກົ່າລາວພີ່ນ້ອງ. ໂອ້ ໃສເດ້ ຢູ່ເຮືອນບໍ່ເດ້ບາດນີ້ເນາະ. ມີສວນຜັກເລີຍເຮີ້ຍ ກຶ. ນີ້ນະ ແມ່ຕູ້ລາວເຮັດຫຍັງນະ? ເຮັດຫຍັງຕູ້? ໃບໝາກກະແຕ້ບໍ່? ທຳຄວາມສະອາດເນາະ. ໄປປູອັນດອງ ສວນລາວບໍ່ນີ້? ໃສ? ໂອ້ ພີ້. ລາຍການ ລາຍການ. ໂອ້ ເຮັດກໍງາມເດ້ນີ້. ລາຍການ ລາຍການ. ນີ້ ມາບັດນີ້ ໄປເຮັດໂຕະໃຫ້ລາວນີ້ບໍ່? ຍັງບໍ່ມີປານ. ປານນັ້ນຄັນຕັດນີ້ ຄັນນີ້ມັນບໍ່ພໍພຸ້ນເດ້. ບໍ່? ປູຕໍ່ ໂອ້ຍ ຫາຍໃຈຍາກເດ້ ປູຕໍ່ເອົາບໍ່ໄດ້ບໍ່? ອັນນີ້ຊັ້ນນີ້ກໍຊັ້ນຫັ້ນເດ້. ນີ້ ເຂົາຈະ ລາວເຮັດອັນນີ້ໃຫ້ນະ ຕຽງໃຫ້ລາວ. ດມເອບາງແຜ່ນໃຫ້ມັນ. ຕໍ່ເອົາ ໄດ້ຈັກແຜ່ນ? ຈະແມ່ຕຸໂກ ສາມແຜ່ນຫັ້ນ. ແຜ່ນ ນະ ເພື່ອເຊາະ ມັນເປັນແປ້ນບໍ່ມີເນາະ. ອັນນີ້ນະ ໂດຍ ໂອ້ຍ ໝູກໍຍັງແມ່ນຫຼຸດຄັກແທ້ ຈຸ້ຍ ໝູເຈົ້າບໍ່? ໄລ່ເພິ່ນແດ່. ເຮັດກິນຫຍັງໂຕະ? ເຮັດກິນໜໍ່ໄມ້ ກິນໜໍ່ໄມ້. ໂອ້ຍ ໂອ້ຍ ໜໍ່ໄມ້ຫຍັງຄືມີແຕ່ແມ່ແທ້ນີ້? ຮະ? ບໍ່ ນັ່ງຢູ່ຕາລ່າງນີ້ກໍໄດ້ດອກເຮົານະ. ບໍ່ຍາກດອກ. ອັນເດ້ ສວນຜັກລະ ສວນຜັກບໍ່ນະ? ໂອ້ຍ ຄືບໍ່ເຮັດໃຫຍ່ໆແດ່? ສວນຜັກເຮັດນ້ອຍໆນີ້. ຮະ? ພໍໄດ້ເຮັດສວນຜັກນ້ອຍໆນີ້. ວ່າເດີ ເຈົ້າຊິປູກຫຍັງຕູ້ ຄືໜ້ອຍດຽວໜຶ່ງ ຮະ? ເນາະ ປູກຫຍັງຫັ້ນນະ? ຜັກທຽມ. ປູກຖົ່ວຜັກກະທຽມນະ. ວ່າເດີ ເຮັດໃຫຍ່ໆກວ່ານີ້ກໍບໍ່ໄດ້ນະບໍ່? ບໍ່ໄດ້ ບໍ່ ບໍ່ໄດ້ ວ່າ ເພິ່ນວ່າກັນເນາະ ວ່າເພິ່ນຊິປູກແຕ່ຜັກກະທຽມນັ້ນແຫຼະ. ປູກແນວອື່ນກໍບໍ່ໄດ້ບໍ່? ໄດ້ ຜັກບົວຫອມກໍລົງໄດ້ຢູ່ນະຕຸ. ບໍ່ໄດ້ ຜັກບົວຫອມ ເອົາແຕ່ຜັກທຽມແຫຼະ. ບໍ່? ສວນຜັກລາວຄັກໄດ້ ຄັກແນ່ເດ້ພີ່ນ້ອງເດ້ເນາະ. ປູກຜັກທຽມກິນໃສ່ແກງໜໍ່ໄມ້. ຮະ? ວ່າກິນ ປູກຜັກທຽມແກງໃສ່ໜໍ່ໄມ້. ປູກຜັກທຽມແກງໃສ່ໜໍ່ໄມ້. ປູກຜັກທຽມ ປູກຫົວກະທຽມນີ້ ໄວ້ແກງໃສ່ກັບໜໍ່ໄມ້. ແກງໜໍ່ໄມ້ເພິ່ນໃສ່ຜັກຂະແຍງເນາະ. ແນວມັນແຫຼະ ຜັກຂະແຍງ. ຄືຈັ່ງວ່າໃສ່ຜັກທຽມຊະ ຜັກກະທຽມນີ້ເປັນ ຈຳບໍ່ໃສ່ຜັກທຽມໄດ້ ຢ່າປູກຜັກທຽມ. ໂອ້ຍເນາະ ໄປຫາໃສໜໍ່ໄມ້ນີ້ ຄືມີແຕ່ແມ່ແທ້ອັນນີ້. ແນ່ ຮະ? ໃນຫ້ວຍນີ້. ອັນໃດເກາະ? ໃນຫ້ວຍນີ້ແຫຼະ. ອັນນີ້ ເອົາໃນຫ້ວຍ. ກໍນີ້ບໍ່ມີບໍ່? ໃນຫ້ວຍນີ້. ເປັນໜໍ່ໄມ້ຈັ່ງໄພນະເນາະ. ໄມ້ລ້ຽງນ້ອງ ໄມ້ລ້ຽງນ້ອງບໍ່? ເອົາ ບໍ່ແມ່ນໜໍ່ໄມ້ຈັ່ງໄພບໍ່ຕຸ? ກໍນີ້ໄດ໋ພີ່ນ້ອງ ຂ້າງໜ້ານີ້ເນາະ. ເປັນຈັ່ງໃດຄູ່ມື້ນີ້ ໄປທາງໃດມາທາງໃດ? ໄດ້ໄປໃສຢູ່ບໍ່? ບໍ່ໄດ້ໄປໃສມາ. ຮະ? ບໍ່ໄດ້ໄປໃສມາໃສ. ແລ້ວລະບໍ່ ຢຽບເຂົ້າຢຽບນ້ຳ ປັ່ນຕີເຂົ້າຕີນ້ຳເຂົ້າໄຮ່ຕອນນັ້ນນະ? ຍັງ ຍັງຢູ່. ຍັງມື້ດຽວ ຕີເຂົ້າຕີນ້ຳ. ບໍ່ໄດ້ໄປບໍ່? ບໍ່ໄດ້ໄປມື້ນີ້. ບໍ່ ຢູ່ເຮືອນບໍ່ມື້ນີ້? ນຶກວ່າໄປນະ. ບໍ່ ບໍ່ໄດ້ໄປ. ກິນເຂົ້າກັບຫຍັງ? ກິນເຂົ້າກັບອັນນັ້ນ ແກງຍອດຜັກຂີ້ເຫຼັກ. ໂອ້ ເອົາມາແຕ່ໃສນັ້ນນະ? ເອົາແຖວນີ້. ບໍ່ ຕົ້ນນັ້ນເຮົາຕັດໃຫ້ມັນປົ່ງແລ້ວບໍ່? ນະ ຕົ້ນໂຕບໍ່ໄດ້ຕັດອັນນີ້. ໂຕເຮົາຕັດໃຫ້ມັນປົ່ງແລ້ວບໍ່ຍອດນະ? ປົ່ງແລ້ວ. ໂຕຕັດຫັ້ນເດ້ ມັນກໍຫາກະປົ່ງ. ກໍບໍ່ໄດ້ຕັດຫັ້ນເດ້. ໂອ້ ໄປເອົາໂຕນັ້ນ. ໂອ້ ແກງຜັກຂີ້ເຫຼັກໃສ່ກັບໜັງຄວາຍເນາະຕຸເນາະ. ແຊບແລ້ວຊັ້ນ. ແມ່ນ. ໄດ້ການແລ້ວນະ. ພໍກິນຢູ່ບໍ່ ເນາະ? ຄືເບິດເທົ່ານັ້ນບໍ່ນະຄື? ເບິດເທົ່ານີ້. ກໍມາເຜັດ ຈະມາເຜັດມາຄື ຕົ້ມແລ້ວກໍຊິຈ້ຳແຈ່ວຊິບໍ່ຕຸ? ອັນນີ້ຫັ້ນ. ແມ່ນ ແມ່ນ. ບໍ່ໄດ້ແກງລະຫວາ? ບໍ່ໄດ້ແກງ. ນຶກວ່າອັນແກງ ປາດໂທ້ ມັນກໍພໍດີກະເທີນແລ້ວເຮົາວ່າເນາະ. ເທົ່າໃດ. ໂອ້ຍເນາະ. ຊ່ຳນີ້ເປັນ ເນາະ. ໂອ້ໂຫ ປອກໄດ້ໄດ໋ນັ້ນ ປຶ ອັນ ກຶ. ຮະ? ລອງເບິ່ງດູຫັ້ນນະ. ໂຕຊິປອກກໍໄດ້ ເອົາ. ໂອ້ໂຫ ໄດ້ບໍ່ນະຕູ້ ປອກຊ່ຳນັ້ນນະກໍໄດ້. ຊ່ຳໄມ້ຈິ້ມແຂ້ວນີ້ລາວວ່າ. ໂອ້ໂຫ ບໍ່ໄດ້ຊ້ຳ. ຫັກເຕີມນີ້. ເອົາແຕ່ກົດມັນຊື່ ໆ. ຮະ? ວ່າແກະເອົາແຕ່ກົດມັນຊື່ ເປັນແກະ. ແກະເອົາແຕ່ກົ້ນມັນຊື່. ເອົາກົດມັນ ເອົາແຕ່ ໂອ້ ເອົາແຕ່ບ້ອງມັນນະ. ເບິ່ງກະຄື ໂອ້ຍເນາະ ຄັກແນ່ເດ້ພີ່ນ້ອງເອີຍ ນານຜັກລາວກໍເບິ່ງນີ້ ເຮັດ ເຊື່ອແລ້ວກໍປູກນານດຽວພໍແລ້ວນະ ພໍໄດ້ປູກແຕ່ອັນຫົວກະທຽມນີ້ລາວວ່າ. ໂອ້ຍ ເຮັດໃຫຍ່ໆແດ່ກໍບໍ່ໄດ້ເນາະຕຸເນາະ. ຮະ? ຜັກກາດ ຜັກບົ່ວ ຜັກຫອມ ບໍ່ກິນບໍ່ຕຸ? ຢາກຫົວແດ່ ເອົາເປັນເຮັດ ເອົາເປັນປູກນະ. ເອົາ ມັນກໍປູກຄືກັນນັ້ນແຫຼະ ກັບກະທຽມກັບຜັກກາດກະ ເຮັດໃຫ້ມັນໃຫຍ່ໆແດ່ກວ່າ. ມັນຈັ່ງໄດ້ປູກເຄື່ອງຂອງຫຼາຍ. ແມ່ນ. ຄືບໍ່ເຮັດໃຫຍ່ໆແດ່ຊັ້ນ? ພຸ້ນເນາະ ໄມ້ຫັ້ນ. ໄມ້ກໍມີນະ. ເອົາຂອງໝູ່ໂລດເຮັດ. ມາຂອງໝູ່ເລີຍບໍ່? ບໍ່ໄດ້ ຊ່າງເຂົາເອົາ. ບໍ່ໄດ້ບໍ່? ໂອ້ຍ ນະ ໄມ້ອັນແປ້ນ ພວກອັນເສົານີ້ກໍໄດ້ຢູ່ເດ້ ວ່າກໍໄດ້. ບໍ່ໄດ້ພໍ້ລາວຫຼາຍມື້ແລ້ວພີ່ນ້ອງ ທາງບ່າວຕູນກໍບໍ່ໄດ້ເຂົ້າມາຫາລາວຊ້ຳ ມື້ນີ້ກໍໄດ້ຖືໂອກາດເຂົ້າມາຫາລາວກ່ອນ. ພີ່ນ້ອງເພິ່ນ FC ເພິ່ນກໍ ບ່າວຕູນເອີຍ ວ່າຊັ້ນ ໄປຢ້ຽມແມ່ຕູ້ອາຍຸ 6 ປີແດ່ເດີ ວ່າຊັ້ນ ເປັນຈັ່ງໃດແດ່ ຫຼັງຈາກທີ່ໄດ້ຂຶ້ນນອນຢູ່ເຮືອນໃໝ່. ແມ່ນປາວເລັງດອກ. ມັນພັນແຫນພັນໄປ. ກັບໄປແມ່ນປາວ. ຮະ ຕອນປາວ. ຕອນປາວນັ້ນ. ໂອ້ຍ. ນອນພັນແຫນພັນໄປ. ງຽບເລີຍບໍ່? ນອນງຽບເລີຍ. ບໍ່? ສະບາຍຈິດເລີຍ. ທຳເດືອນໜຶ່ງ. ທຳນີ້ ຢາເທົາ ຢາເທົາທຳນະ. ຊົງອອມໄມ້ແບະນະ. ເມືອແຕ່ກຸງປາງ. ຫົວໄດ້ລະ. 4 ໂມງມາຈະມາ. ຈອຍລະ 6 ໂມງພຸ້ນນະ. ນັ້ນແຕ່ເຮົາແລງ ເອົາຜ້າຫົ່ມປົກຫົວແລ້ວກໍແລ້ວ. ອຸ່ນຢູ່ບໍ່ຕຸ? ອຸ່ນ. ລົມບໍ່ພັດເນາະ. ນ້ຳໝອກບໍ່ຕົກໃສ່ຫົວເນາະ. ຄັກແລ້ວຊັ້ນ. ນອນແຕ່ຈັກໂມງເກາະ? ຮະ? ນອນແຕ່ຈັກໂມງ? ນອນແຕ່ຫົວແລງແຫຼະ. ນອນແຕ່ຫົວແລງ. ຈົນ 6 ໂມງເຊົ້າພຸ້ນແຫຼະ ຈຶ່ງລຸກ. ນຶກນະ. ມືດບໍ່ຕຸ? ຮະ? ມືດບໍ່? ບໍ່ ບໍ່ມືດ. ເວລາປິດປະຕູເຂົ້າມັນບໍ່ມືດບໍ່? ມືດທຳມະດານັ້ນແຫຼະ. ຄົນຢູ່ມາກໍຫ້າມເກັ່ງ. ຮະ? ເຮົາຢູ່ແລ້ວມັນຫ້າມເກັ່ງ ວ່າຢາກມືດໃຫ້ໄດ້ນະ. ບໍ່ໄດ້ມືດອີກນະ ຄືແຕ່ເກົ່ານະ. ບໍ່? ແຕ່ຫາອັດລຸ້ນໃໝ່. ຊ່ວງຈະອັດໃໝ່ໆນະ. ມັນເປັນແນວໃດ? ເຮົາບໍ່ໄດ້ມືດຫຍັງ. ຢ້ານວ່າປິດປະຕູໃສ່ແລ້ວ ມັນຢ້ານວ່າມັນມືດ ມັນຫຍັງ ແນມຫາຫຍັງບໍ່ເຫັນ. ເຮົາບໍ່ໄດ້ມືດຫຍັງນະ. ພໍແນມເຫັນຢູ່ບໍ່? ແນມບໍ່ເຫັນຫຍັງນະ ມືດ ເຮົາອັດໄປເລີຍ. ເຮົາໃຫ້ມັດຊ່ອງປະຕູ. ລັອກຢູ່ລະຫວາ ນອນກາງຄືນດຽວນີ້ກະ ລັອກຢູ່ບໍ່ປະຕູນະ? ລັອກ. ລັອກຢູ່. ກາງຄືນ ອັນນັ້ນ ກາງຄືນກໍລັອກເອົາໄວ້ ກາງເວັນກໍລັອກເອົາໄວ້. ກາງເວັນ ເຖິງກາງເວັນກໍລັອກ ກາງຄືນກໍລັອກ. ເອົາ ພີ່ນ້ອງເອີຍເນາະ ກະພີ່ນ້ອງເພິ່ນກໍນີ້ແຫຼະ ພີ່ນ້ອງເອີຍ ຖ້າເປັນໄປໄດ້ກໍຢ່າລືມເດີວ່າຊັ້ນ ອັນບ່າວຕູນເດີວ່າຊັ້ນ ເລື່ອງນີ້ແຫຼະພີ່ນ້ອງເອີຍ ໄຟໂຊລາເຊວເນາະ. ຖ້າເປັນໄປໄດ້ໃຫ້ແມ່ຕູ້ແດ່ເດີວ່າຊັ້ນ ຈັກຫຼອດຈັກໃດ ໃນຫຼອດໜຶ່ງ ຂ້າງນອກຫຼອດໜຶ່ງວ່າຊັ້ນ ພໍໄດ້ສ່ອງຍາມກາງຄືນວ່າຊັ້ນ ພໍໄດ້ເຫັນຮຸ່ງເຫັນເຮືອງເນາະຕູ້ເນາະ. ຍາມກິນເຂົ້າເນາະ. ເຮົາຊື້ໃຫ້ ເຈົ້າຊິໃຊ້ເປັນຢູ່ບໍ່? ຊື້ໃຫ້ໄຟຟ້າ. ບໍ່ ໄຟອັນແສງອາທິດ ໄຟໂຊລາເຊວ. ບອກລາວແດ່ກຶ. ແມ່ດາງ ໄຟໂຊລາເຊວ. ຕາລາງ ນະ ຕົກກັນຕຽງຜົວເດ້ ເປັນສາກເອັດ ແຕ່ກຳນົດອາດຈະກຳເລີນເອີມ. ສາກເອົາມາໃຫ້ແດ່ເດີ ຊື້ມາໃຫ້ແດ່ເດີ ຊື້ໃຫ້ແລ້ວສາກໃຫ້ວ່າຊັ້ນ ອັນນັ້ນ ເອົາຕົ້ນເດີ ຊື້ແລ້ວກໍສາກໃຫ້ເດີ ຊື້ແລ້ວກໍສາກໃຫ້ຄັກແນ່. ຊື້ມາແລ້ວໃຫ້ເຮົາສາກໄວ້ໃຫ້. ເອົາມາແລ້ວໃຊ້ເລີຍເນາະ. ມາແລ້ວໃຊ້ເລີຍ. ໂອເຄຊັ້ນ ດຽວເຮົາຊິເບິ່ງມາໃຫ້ເດີ. ເອົາຈັກຫຼອດ? ເອົາຫຼອດໜຶ່ງ ສອງຫຼອດ ຈັກໄດ້ ເອົາຫຼອດໜຶ່ງວ່າຈົນແຈ້ງ. ຫຼອດດຽວ. ຫຼອດດຽວມັນກໍຊິໄດ້ແຕ່ທາງໃນຫັ້ນແຫຼະ. ຮອດຫ້າຫົກຫຼອດແລ້ວນະ. ວ່າໄລ່ມາຢ້ຽມຫ້າຫົກຫຼອດ ເອົາຫຼາຍແທ້ຕູ້ ຫ້າຫົກຫຼອດພຸ້ນນະ. ອ້າຍມາຢ້ຽມຫັ້ນ. ໂອ້ ມັນຫຼາຍຫຼອດເດ້. ລາວວ່າຖ່ານ ຢູ່ຊົ່ວຄາວໜຶ່ງນີ້ແຫຼະ ລາວຊິອອກຖ່ານ. ໃຜ? ບ່າວໄລຫັ້ນບໍ່? ເພິ່ນມາຢ້ຽມຢູ່ບໍ່? ເພິ່ນມາຢ້ຽມ ເພິ່ນເອົາມາແຕ່ນີ້. ເພິ່ນຢາກໄດ້ຫຍັງ? ຮະ? ໃນໝີ່ນີ້ ໃນໝີ່ມາຕ້ອນ. ເຮົາກໍເອົາໝີ່ມາຕ້ອນ ພໍໄດ້ຕົ້ມກິນມື້ແລງເດີ. ເອົາ ສາທຸ. ໂດຍ ພໍດີທາງບ່າວໄລເພິ່ນກໍເຂົ້າມາຢ້ຽມແລ້ວ ພີ່ນ້ອງເອີຍ ທາງແມ່ຕູ້ເພິ່ນເນາະ. ມາມື້ນັ້ນຫັ້ນເດ້. ແມ່ນ ກໍເພິ່ນມາໄດ້ ມັນວ່າມື້ເຊົ້າເພິ່ນນະ ລູກເດີ ຊິໄປຕະຫຼາດ. ຫຶ? ມັນວ່າມື້ເຊົ້າຊິໄປຕະຫຼາດ ມັນວ່າ. ບໍ່? ກໍເລີຍບໍ່ໄດ້ມາ ແຕ່ຂ້ອຍໄປເອົາກໍໃຫ້ ຖ້າ 6 ໂມງ 6 ໂມງກໍຍັງບໍ່ທັນມາ. ບໍ່ທັນມາ ເອງວ່າອ້າຍເຂົາມາຊິອອກຢູ່. ເພິ່ນນັດເຈົ້ານັ້ນບໍ່? ບໍ່ແມ່ນເພິ່ນວ່າຊິອອກປະກ່ອນເດີ ຊິປະຈັກ ເພິ່ນບໍ່ໄດ້ນັດວ່າໄປຕະຫຼາດປະຈັກ. ຈັກແລ້ວກໍຈະວ່າ ທາງແມ່ຕູ້ນະຖ້າບໍ່? ຖ້າລາວຊິມາອີກຫັ້ນບໍ່? ບໍ່ໄດ້ໃຫ້ຖ້າ ທັງໝົດມາຊື້ເຂົ້າມາເຊົ້າ ໃຫ້ຖ້າ ມາເຊົ້າ ລາວວ່າຊື້ມາ ມື້ເຊົ້ານີ້ມານະລູກເອີຍ ຊື້ໄປຕະຫຼາດ ແລ້ວກໍຊື້ເອົາເຂົ້າ ແລ້ວກໍມາຫາປີ້ ຫຼືຖ້າສອງມື້ເອງ ຖ້າໄວ້ ມື້ນີ້ໄປແຫ້ງໆ ມື້ເຊົ້າ. ສອງມື້ພຸ້ນຖ້າບ່າວໄລ. ບ່າວໄລນັດເຈົ້າວ່າແນວໃດ? ວ່າໄປຊື້ເຂົ້າ. ບ່າວໄລວ່າຊິຊື້ເຂົ້າມາໃຫ້. ໄດ້ຍິນທາງອ້າຍເພິ່ນວ່າຢູ່ເນາະ ວ່າຊິຊື້ເຂົ້າເນາະ. ແຕ່ວ່າເງິນສ່ວນທີ່ເຫຼືອຫັ້ນບໍ່ຈັກ. ເງິນເຫຼືອຫັ້ນແຫຼະ. ເອົາໄວ້ຊື້ເຂົ້າ. ໄດ້ຍິນ ຖ້າສອງມື້ບໍ່ເຫັນຈ່ອຍ. ເພິ່ນຂຶ້ນເຊໂປນແລ້ວຕູ້ເອີຍ. ເພິ່ນຂຶ້ນເຊໂປນແລ້ວ. ດຽວເພິ່ນຊິລົງມາ. ເພິ່ນນັດກັບເຈົ້າວ່າຕິ? ແມ່ນ ໆ ນັດວ່າຊິຊື້ເຂົ້າມາໃຫ້ຊິບໍ່? ແມ່ນແລ້ວ. ອັນນັ້ນໜ້າຈະເປັນງົບທີ່ວ່າສົມທົບເຮັດເຮືອນແມ່ຕູ້ນີ້ແຫຼະ. ເພາະວ່າງົບນຳບ່າວໄລນີ້ມີຢູ່ເທົ່າໃດພີ່ນ້ອງ? ຖ້າວ່າຕຸນຈຳບໍ່ຜິດ 1,500,000 ບໍ່? ປະມານນີ້ແຫຼະ. ແລ້ວບັດນີ້ທາງບ່າວໄລຮັບເປັນລູກຕິ່ງ ແຕ່ວ່າທາງບ່າວຕູນອອກໃຫ້ກ່ອນຫັ້ນນະ ເອົາເງິນທັງພໍ່ກັບແມ່ແລ້ວແຫຼະ ຊື້ລູກຕິ່ງໃຫ້ກ່ອນ ພໍດີຊ່າງເພິ່ນຕ້ອງການ. ຕອນນັ້ນກະຢູ່ຊ່ວງໃນລະຫວ່າງບ່າວໄລກະລົງມາບໍ່ໄດ້ ຢູ່ເຊໂປນນຳແດ່ ທາງບ່າວຕູນກໍໄດ້ຊື້ເຂົ້າມາໃຫ້ ສະເພາະຊຸດລູກຕິ່ງກະ 950,000 ໜ້າຈະເຫຼືອເງິນສ່ວນນັ້ນແຫຼະ. ຊື້ເຂົ້າກໍດີຄືກັນຕົວະ ກໍເຫັນດີນຳຢູ່ຕົວນີ້ແຫຼະ. ເຂົ້າສານນະ. ແລ້ວກໍຊື້ເຂົ້າ ແລ້ວກໍຊື້ລູກຕິ່ງມາໃຫ້. ເພິ່ນຢາກໄດ້ ຄິດຢາກໄດ້ເຮືອນນ້ອຍນະ ເຮັດເອົາ. ໃຜຢາກໄດ້ເຮືອນນ້ອຍ? ໄດ້ຊິໄດ້ນະບໍ່? ຮະ? ອ້າຍຫຼາຍວ່າຊິຊື້ມາລູກຕິ່ງນະ. ໂອ້ ເພິ່ນຊື້ໃສ່ແລ້ວ ນີ້ເດ້ ນີ້ ອ້ອມເຮືອນເຈົ້ານີ້ເດ້. ຮຽບຮ້ອຍແລ້ວ. ແມ່ນ ກະບະກະເບາະແລ້ວພີ່ນ້ອງເອີຍ. ໂອ້ຍ ບໍ່ໄດ້ຖາມບ່າວໄລກ່ອນບາດນີ້ ບ່າວໄລເອີຍ. ແລ້ວຖ້າສອງມື້. ເຈົ້າໄປຕົວະແມ່ຕູ້ບໍ່? ແມ່ຕູ້ຖ້າສອງມື້ພຸ້ນ ຄອຍທາງຢູ່. ວ່າຊິຊື້ເຂົ້າມາໃຫ້ລາວ ພັດມິດອິມຊິມຢູ່ ຂຶ້ນເຊໂປນພຸ້ນວ່າຊັ້ນ. ເອົາເດີ ບ່າວໄລເດີ ເບິ່ງຄລິບນີ້ນັ້ນ ແມ່ຕູ້ອັນ ລາວນັ່ງຖ້າຢູ່ນີ້. ໂອ້ຍ ເນາະ ຕູ້ເນາະ. ຖ້າວ່າເຂົ້າສອບໜຶ່ງນີ້ ຜູ້ດຽວກິນນີ້ຊິໄດ້ຈັກເດືອນຕຸ? ຈັກເດ້ ບໍ່ເຄີຍກິນຈັກເດືອນ. ເອົາ ເຂົ້າກະສອບໜຶ່ງ ສອບໃຫຍ່ນີ້ໄດ໋. ລຳພັງເຈົ້າກິນຜູ້ດຽວນີ້ກຸ້ມຈັກເດືອນ? ຈັກເດ້ ບໍ່ເຄີຍກິນ. ເຈົ້າເຄີຍກິນແບບໃດຊະ? ມີແຕ່ກິນເຂົ້າແທ້ໆ ຮັບຈ້າງຮັບອາຍນຳໝູ່ ມື້ລະຄົກ ມື້ລະຄົກນ້ອຍ ໃຫ້ກິນເຂົ້າໄປປີເສຍຊາດ. ຄືບໍ່ ມື້ ມັນຈ່າຍເອົາແມ່ ໂອເຄ ມື້ຕະໄງມື້ຄູ ໄດ້ຊະລາ ໄດ້ຊະ ຊະລາ ເຂົ້າປູກນະ ເຂົ້າສານ ຈະນະ ກະຊາບກະກິນດອຍບໍ່? ກິນດອຍ ດອຍຊະໄລ ດອຍຊະໄລ ດອຍອະດອກປະເລາະ ລູກໄປດອຍເນາະ ແມ່ຈ້າ ອອນຈ້ານະ ດອຍຫາເຕນາ. ແລ້ວວ່າບໍ່ເຄີຍໄດ້ກິນເຂົ້າເປັນສອບ ມີແຕ່ທາງແມ່ສາວເພິ່ນໃຫ້ມື້ລະຄຸເຂົ້າເປືອກ. ບໍ່ໄດ້ຕຳແມ່ນບໍ່? ໂດຍ. ກໍເລີຍບໍ່ຮູ້. ວ່າສອບໜຶ່ງນີ້ຊິກິນໄດ້ຈັກເດືອນຕິ? ໂດຍ. ກະຊິຫຼົ່ນຢູ່ດອກ ເພາະວ່າຜູ້ດຽວເນາະ. ໂດຍ. ສອບໜຶ່ງກະ 50 ໂລແຫຼະ. ກະຊິດົນເຕີບຢູ່ ລຳພັງລາວມາກະຖ້ວຍນ້ອຍໆນະພີ່ນ້ອງ ພໍໄດ້ກິນຕາມທີ່ບໍ່ຕູນໄດ້ເຫັນລາວມາໜຶ້ງແຕ່ລະເທື່ອນັ້ນກະບໍ່ໄດ້ຫຼາຍເນາະ ຄືເນາະ. ໂດຍ. ແຕ່ລະເທື່ອນີ້ຍາມເຂົ້າເບິດກະແມ່ນທັງນ້າບ່າວນີ້ເອົາໃຫ້ເນາະ ແມ່ຕູ້ນີ້ ເອົາໃຫ້ເຈົ້າ ແລ້ວເຈົ້າຕຳເອົາຊິບໍ່ຕູ້? ເອີ. ຕຳໃສ່ຄົກຫັ້ນບໍ່? ຕຳພໍໄດ້ມາຊິບໍ່? ເອີ. ເບິດຫັ້ນແລ້ວກະເອົາມາຕຳອີກຊິບໍ່? ເອີ. ເອີ. ເພິ່ນຕັກແກງໄປແຈກໃຫ້ແຕ່ລະໃບ. ຮະ? ໜ້າເຮັດໝົດແລ້ວກໍຈະຕຳ ແລ້ວກໍຈະຕັກໃຫ້ ບາງທີກໍບໍ່ໄດ້ໃຫ້ເຂົ້າຕຳກໍໃຫ້ເຂົ້າສານ. ຖ້ວຍໜຶ່ງກໍໄດ້ ຖ້ວຍໜຶ່ງກໍສອງມື້ ຖ້ວຍໜຶ່ງກໍສອງມື້ ຖ້ວຍໜຶ່ງຫັ້ນນະ ປະມານຖ້ວຍລະໂລນັ້ນເນາະ ແລ້ວສອງມື້ພຸ້ນບໍ່ຕຸ? ເອີ. ຂຶ້ນດູໂຕນແມ່ຕູ້ເລີຍພີ່ນ້ອງ ບັດ ຖ້າສອງມື້ບໍ່ເຫັນມາລາວວ່າ ເອີ ມາອີກບັດນີ້ແມ່ນເຮົາບັດນີ້ເນາະ ເອີ. ຊິວ່າຈັ່ງໃດຊະ ຈັກໜ້ອຍລາວກໍຊິຖ້າອ້າຍອີກເດ້. ເອີ. ແຕ່ອ້າຍບໍ່ມາບໍ່? ບໍ່ຖ້າໄດ໋ ຄຳອ້າຍບໍ່ໄດ້ນັດຫຍັງໄວ້ເນາະ ຕຸເນາະ. ເອີ ຄືເຮົານີ້ຍັງບໍ່ໄດ້ນັດຫຍັງໄວ້ເດ້. ໄປຈັບມາຈັບຊິ ເວລາເຮົາມີເວລາເຮົາກໍເຂົ້າມາຫາ. ເອີ. ແມ່ນ ເຮົາບໍ່ໄດ້ນັດແລ້ວ ເຈົ້າບໍ່ຕ້ອງຖ້າເຮົາກໍໄດ້. ເອີ. ອ້າຍນັດ ຮະ? ອ້າຍນັດອັນນັ້ນ ມັນຍັງມາ ມັນວ່າມາເບິ່ງເທື່ອດຽວ. ເອີ. ເອີ ມາເບິ່ງ. ເອີ. ຊື້ເຂົ້າຄືນມາ. ເອີ ຊິວ່າງ່າຍໆ ບໍ່ໄດ້ເຂົ້າມາເບິ່ງກ່ອນເທື່ອໜຶ່ງ. ເອີ ແລ້ວຄຳລາວເຂົ້າຢູ່ມື້ນີ້ ລາວຊິຊື້ເຂົ້າມາໃຫ້ຊິບໍ່? ເອີ ເຮົາເລີຍຖ້າໄດ້ຊະ ຖ້າລະຊະມ້ອຍ. ໂອ້ຍ ກົວເດ້ ແຈ້ງມື້ອື່ນ ບາງເທື່ອກໍຕະຄ່ອຍໄປຫຍິບຂາຍ. ຮະ? ມື້ອື່ນໄປຫາກິນເອງ ຄັນເຫັນ. ອໍ ມື້ນີ້ ເວົ້າກ່ອນ ປະຕະຄ່ະປະ. ເອີ ສອງມື້ ວ່າສອງມື້ຢູ່ສາມັນ ບໍ່ເຫັນຊິຕະຄ່ອຍໄປຫາເຂົ້າຫາກິນ ມື້ອື່ນເຮີນະ. ໄປໄດ້ ໄປໄດ້ເນາະອ້າຍ. ແມ່ນ ແມ່ນ ເພາະວ່າທາງອ້າຍເພິ່ນນີ້ຂຶ້ນເຊໂປນຢູ່ເດ້. ເອີ ເຈົ້າຂຶ້ນເຊໂປນ. ໂດຍ. ເອີ ແມ່ຕູ້ບໍ່ໄດ້ໄປໃສນີ້ ລາວຖ້າບໍ່ໄດ້ນີ້ ຟັງເວົ້ານີ້ແມ່ນບໍ່? ໂດຍ. ໂອ້. ຖ້າສອງມື້ສະໝໍຍຈິດ ໂອ້ ບໍ່ໄດ້ໄປຢຽບເອົາເຂົ້າໃຫ້. ບໍ່ໄດ້ໄປຢຽບເອົາເຂົ້າຊ້ຳ. ມື້ອື່ນໄປໂລດເດີ ມື້ອື່ນເດີຕູ້ເດີ. ເອີ ເຈົ້າບໍ່ຖ້າເພິ່ນກໍຢ່າ. ດຽວເພິ່ນມາແຕ່ເຊໂປນພຸ້ນແຫຼະ ແລ້ວເພິ່ນຊິມາຊື້ເອົາເຂົ້າມາໃຫ້ ຄຳວ່າເພິ່ນຊິຊື້ເຂົ້າໃຫ້ກໍໄດ້. ເອີ ໄປໂລດ ບໍ່ເປັນຫຍັງ ເສຍເວລາເຈົ້າຫັ້ນແຫຼະ. ລາວນັ່ງຖ້າສອງມື້ວ່າຊັ້ນ ຊິໄປໃສກໍບໍ່ໄດ້ໄປລາວວ່າ ຊິໄປຫາກິນກໍບໍ່ໄດ້ໄປລາວວ່າ ຊິໄປຢຽບເຂົ້າກໍບໍ່ໄດ້ໄປ. ທາງອ້າຍເພິ່ນວ່າຈັ່ງໃດເອີຍ ລາວຈັ່ງຖ້າ. ຈັ່ງວ່າ ທາງອ້າຍກໍບໍ່ຮູ້ຄືກັນ. ເອີ ພໍດີທາງບ່າວໄດເຂົ້າມາຫາລາວມື້ນັ້ນ ມາຢ້ຽມນີ້ແຫຼະ. ບໍ່ຮູ້ວ່າທາງບ່າວໄດນັດລາວບໍ່ ຫຼືວ່າຈັ່ງໃດ ທາງບ່າວຕູນກໍບໍ່ຮູ້ຄືກັນ. ຫາກແຕ່ໄດ້ຍິນລາວເວົ້າຢູ່ມື້ນັ້ນວ່າເງິນເດືອນ 500,000 ເວົ້າກັບອ້າຍນີ້ແຫຼະ ກໍວ່າ ວ່າຊິຊື້ເຂົ້າໃຫ້ທາງແມ່ຕູ້ວ່າຊັ້ນນະ. ແຕ່ກໍບໍ່ຮູ້ວ່າລາວຊິນັດເປັນມື້ໃດ ອ້າຍກໍບໍ່ຈັກນຳອັນນີ້ນະ. ດຽວຖາມເບິ່ງທາງບ່າວໄດອີກເທື່ອໜຶ່ງກ່ອນຫັ້ນນະ ວ່າລາວເຂົ້າມາ ບໍ່ຮູ້ວ່າເຂົ້າມາກັບໃຜ ນຳກັບນ້ອງພອນຄຳບໍ່? ຄືຊິແມ່ນ ບໍ່ໄດ້ຖາມເບິ່ງນ້ອງເພິ່ນເນາະ. ເອີ ຖ້າວ່າເຂົ້າມາກັບຜູ້ນ້ອງນັ້ນ ຊິຖາມບໍ່ນັ້ນຈັກດອກ. ຖ້າວ່າຕົວໃຫ້ລາວຖ້ານີ້ ໂອ້ຍ ຊິໄດ້ຕົນລາວເນາະ. ໂດຍ. ບອກວ່າປະມານສອງສາມມື້ ກໍຈະວ່າຈັ່ງຊີ້ບໍ່ແມ່ຕູ້? ຫຼືກໍຈະວ່າມື້ອື່ນມື້ຮືບໍ່? ແມ່ນ. ມື້ອື່ນມື້ຮື. ເດີນໄປບໍ່ໄດ້ ພະນານເຣຍຈາກອັນດອຍ. ເອີ ພະນານເຣຍຈາກອັນດອຍ. ເອີ. ແບະເກກັນເອີ. ເອີ. ຊື່ຄືດາແກດແລ້ວ. ຈັກແມ່ນຈັກບໍ່ ລາວວ່າທາງອ້າຍເພິ່ນບອກວ່າມື້ອື່ນມື້ຮືຊິຊື້ເຂົ້າມາໃຫ້. ໂອ້ຍ. ລາວກໍເຂົ້າໃຈຜິດ ກໍຄິດວ່າມື້ອື່ນມື້ຮື. ເອີ ຖ້າອີກສອງມື້ ສົງໄສເພິ່ນຊິຊື້ເຂົ້າມາໃຫ້ເນາະ. ບໍ່ໄດ້ຖ້າແລ້ວບັດນີ້. ຂ້ອຍລະຂ້ອຍບໍ່ເຫັນອ້າຍມາຈັກເທື່ອ. ໂອ້ຍ ເນາະ ຕູ້ເນາະ. ອົດເອົາ ດຽວເພິ່ນລົງມາ ດຽວເພິ່ນຊິຊື້ເຂົ້າມາໃຫ້. ບາງເທື່ອຢ້ານລາວຟັງອາດຊິບໍ່ເຂົ້າໃຈແດ່ກໍແມ່ນເນາະ. ໂດຍ. ບາງເທື່ອຢ້ານຟັງບໍ່ໄດ້ ເວົ້າບໍ່ເຂົ້າໃຈຫັ້ນນະ. ໂດຍ. ອາດຊິເຂົ້າໃຈຄົນລະເລື່ອງຫັ້ນນະ ກໍມີຫັ້ນນະ. ກໍຊິວ່ານັ້ນນະ. ໃຊ້ຄ້າງນະແມ່ ອັນໝໍ້ໜໍ່ໄມ້ນະ. ເຈົ້າຊິເຮັດແນວໃດນະຕູ້? ຕົ້ມບໍ່? ເອີ ໄວ້ຕົ້ມນີ້. ເອີ ໄວ້ຕົ້ມເອົາ. ຖ້າໄວ້ຕົ້ມໃສ່ໝໍ້ໜຶ້ງ. ໄວ້ຕົ້ມໃສ່ໝໍ້ໜຶ້ງ. ໝໍ້ແກງເດ້? ໝໍ້ແກງຢູ່ໃສ ໝໍ້ແກງ? ຫັ້ນ ໝໍ້ແກງ. ໝໍ້ແກງຢູ່ພຸ້ນ. ຄືຕົ້ມໃສ່ໝໍ້ໜຶ້ງ ຄືບໍ່ຕົ້ມໃສ່ໝໍ້ແກງນະ? ຕົ້ມໃສ່ໝໍ້ໜຶ້ງ ຕົ້ມໃສ່ໝໍ້ແກງ. ຕົ້ມໃສ່ໝໍ້ແກງກໍໄດ້. ໝໍ້ໜຶ້ງໄວ້ໜຶ້ງເຂົ້າ. ເອີ. ໄຄແດ່. ເກັບເບິດແລ້ວບໍ່ ໝາກກະບົກນັ້ນ? ໝາກກະບົກເກັບເບິດແລ້ວ. ຍັງຢູ່ ມັນຂຶ້ນມາໃໝ່ບໍ່? ໂອ້ຍ ຕາຍຫົວພີ່ນ້ອງເອີຍ ເບິ່ງແດ່ໝູເຮັດນັ້ນນະ. ເອີ ກອງຈຸດປຸ້ນຢູ່ມັນກວ່າ. ເອີ ແອງກວາດຫັ້ນນະ. ຮະ? ຫັ້ນ ມາເກັບກວາດ. ເອີ ມັນຫຼຸດຂຶ້ນມາອີກເນາະ ຕູ້ເນາະ. ມັນກໍເກັບບໍ່ຫວັ່ນບໍ່ໄຫວເດ້ເນາະ. ໂອ້ຍ ປາໂຕ ໝູໂຕນີ້ໃຫຍ່ແທ້ ໃຫຍ່ວ່າ ໃຫຍ່ເນາະ. ໝູແມ່ຕູ້ລາວຫັ້ນແຫຼະ ໝູລາວບ່າວລາວນີ້ພີ່ນ້ອງເອີຍ. ເອີ ອັນນັ້ນເພິ່ນຊິປູກຜັກບໍ່ ອັນນັ້ນກໍໄດ້? ແມ່ນ ຢາກປູກຜັກກາດຜັກບົວ. ເອີ ແຕ່ເຈົ້ານັ້ນຊິປູກອັນຫົວຜັກທຽມ. ເອີ ໂອ້ຍເນາະ ກະຊັດລັດດີພີ່ນ້ອງເອີຍ. ເອີ ອັນນີ້ເປັນຮົ້ວລາວ ຊິເຮັດປູກຜັກປູກຫຍ້າວ່າຊັ້ນ. ປູກແຕ່ຜັກກະທຽມພໍລາວວ່າ ຜັກກາດຜັກບົວບໍ່ລາວວ່າ ປູກຢ່າງດຽວພໍເລີຍວ່າຊັ້ນ. ໂອ້ ຄັກໆໆ ດຸໃດລາວກໍພີ່ນ້ອງເອີຍເນາະ. ນີ້ ໃຜເປີດປະຕູໃຫ້ລາວນະ ກຶ ຖາມເບິ່ງໜ້ອຍ. ນະ ເປີດເອົາແມ່ດວງເກມ. ເປີດເອົາມາກລາງແມ່ເອີມ. ເອີ ລາວເຮັດເອງ. ລາວເປີດເອງບໍ່? ໂດຍ. ເອີ ເດ້ ລາວກໍຈື່ເດ້ພີ່ນ້ອງເອີຍເນາະ. ນີ້ ລາວເປີດປະຕູໄວ້ ລາວກໍເອົາອັນນັ້ນຄ້ຳໄວ້. ຄັກແລ້ວ. ເອີ ຖືວ່າໃນຫຼາຍມື້ວ່າຊັ້ນຊະ ທີ່ທາງບ່າວຕູນບໍ່ໄດ້ເຂົ້າມາ ແລ້ວກໍມື້ນີ້ກໍໄດ້ເຂົ້າມາຢ້ຽມຢາມຖາມຂ່າວທາງແມ່ຕູ້ເພິ່ນກ່ອນເນາະ. ມາຮອດກໍນັ່ງປອກໜໍ່ໄມ້ຢູ່ ຕຽມຊິໄປຕົ້ມວ່າຊັ້ນເນາະ. ເອົາ ມີແຕ່ວ່ານັ້ນແຫຼະ ລວກໝີ່ໄດ້ກິນເດີຕູ້ເດີ. ເອີ ພໍໄດ້ກິນແລງເດີ. ເອີ ໃຫ້ລູກກ່ອນນີ້ ສາທຸ. ໂດຍ. ໃຫ້ດີມີແຮງ ດີເຈັບບໍ່ໄດ້ ດີໄຂ້ບໍ່ມີ ໃຫ້ດີຮັ່ງມີ. ສາທຸ. ເອີ. ໂອ້ຍເນາະ. ຢ່າຂັດສາຍເຂົາເຈົ້າຫັ້ນແຫຼະ ລູກຫຼານນະ. ເອີ. ໃຫ້ຢູ່ດີມີແຮງ ຄືກັນ ເຈົ້າກໍໄດ້ຢູ່ດີມີແຮງ ເອີ ເດີ ຄົນຊ່ວຍຄືເກົ່າ ເອີ. ໂດຍ. ໂດຍ. ຢູ່ດີມີແຮງ ໃຫ້ຮັກຄົນຊ່ວຍຄືເກົ່າ. ເອີ. ເອີ. ໂອ້ຍເນາະ ຫົວຄັກແທ້ໆ ກຶກໍໄດ້ ໄປ ບາດນີ້ເຮົາເມືອກ່ອນເດີ ບາດນີ້ເດີ ເອີ ໄປ ສຳບາຍດີພີ່ນ້ອງນີ້ເດີ ໃສ ຫຍັງເກີ ຢາກໄດ້ຢາງມັນ ມັນວ່າຈາຂະໜົມມັນຄືນີ້ ເອີ ຫັ້ນ ໂຕເຮັດຫຍັງເກືອ ເອີ ອັນນີ້ບໍ່ຈັກລະ ລາວຢາກໄດ້ຖົງມັນນີ້ ລາວຊິໄປຫໍ່ໃສ່ກະຕ້ຽວມວຍ ແມ່ ເອົາບ້ານໂຕໃດ ນັ້ນ ຂະໜົມມັນຕົວບ້ານ ເອີ ຂະໜົມກໍໄດ້ ເອີ ນີ້ ເອີ ແບ່ງໃຫ້ນ້ອງກິນແດ່ພຸ້ນ ອາ ໂອ້ຍ ຫົວເດ້ເນາະ ເອີ ສາທຸ ຄືກັນ ໂອ້ຍ ຫົວເດ້ພີ່ນ້ອງເອີຍ ເອີ ຖືກໃຈລາວແລ້ວແຮວ່າຊັ້ນ ໂອ້ຍເນາະ ພີ່ນ້ອງເອີຍ ຖືວ່າມາ ຢ້ຽມຢາມຖາມຂ່າວລາວກ່ອນເນາະ ຄືເກົ່າພີ່ນ້ອງເອີຍເນາະ. ນີ້ລະ ກໍຖືວ່າໄດ້ໝ່ອງຊົນ ໝ່ອງພັກໝ່ອງພິງເນາະ ກໍຖືວ່າຝົນບໍ່ຮົວຊິຫົວ ລົມກໍບໍ່ພັດແລ້ວ ບາດນີ້ດີອົກດີໃຈນຳລາວຫຼາຍໆເນາະ. ເຮືອນແມ່ຕູ້ ອັນນີ້ກໍຕ້ອງຂອບບຸນຂອບຄຸນທາງພໍ່ອຳພອນກັບແມ່ຕິກເນາະ ຫຼັກໆ ແລ້ວກໍຜູ້ໃຫຍ່ໃຈດີຫຼາຍໆທ່ານທີ່ສົມທົບຊ່ອຍກັນເຂົ້າມາຈົນແລ້ວເສັດສິ້ນ ພີ່ນ້ອງເອີຍ. ດີໃຈນຳຫຼາຍ ຂໍໃຫ້ໄດ້ບຸນຫຼາຍໆເດີເນາະ ສາທຸເດີ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທາງ FC ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີ. ສຳລັບຄລິບນີ້ບໍ່ຕູນໄປແລ້ວ ສະບາຍດີເດີ.